ສະບາຍດີທ່ານຜູ້ຊົມ, ມື້ນີ້ທາງບັນຍາກາດໃນການຕັກບາດຢາດນ້ຳມື້ເຂົ້າພັນສາທາງເມືອງນາໝໍ້ ຕັກບາດຢາດນ້ຳຊ່ວງບຸນເຂົ້າພັນສາໃນປີນີ້ ຖືວ່າໄດ້ມີບັນຍາກາດຄຶກຄື້ນ ໂດຍສະເພາະໃນຫຼາຍບ້ານທີ່ຂຶ້ນກັບບ້ານໂຮມໄຊ ທີ່ໄດ້ມີການເຕົ້າໂຮມຈຸດໜຶ່ງຈຸດດຽວໃນການຕັກບາດຢາດນ້ຳໃນມື້ນີ້ ຖືວ່າຫຼາຍຜູ້ຫຼາຍຄົນກໍຮ່ວມດຳເນີນໃນການໃສ່ບາດໃນຕອນນີ້. ຈະໃຫ້ທ່ານຜູ້ຊົມໄດ້ຮັບຊົມພາບບັນຍາກາດໃນການໃສ່ບາດໃນຕອນນີ້. ເຊີນໄດ້ຮັບຊົມພ້ອມກັນ. ນັງ ສະລະນັງ ສາມິ ອິຕິປິ ໂສ ພະຄະວາ ອະຣະ ມີຄວາມຮູ້ສຶກແນວໃດທີ່ໄດ້ກະທຳບຸນຊ່ວງບຸນເຂົ້າພັນສາ ແລະ ກິດຈະກຳການຫ້າງຫາກະກຽມໃນຊ່ວງເຂົ້າພັນສານີ້ ຖືວ່າມີຫຍັງແດ່ ແລະ ກໍໃນການກະກຽມເຂົ້າພັນສາ ແລະ ກໍທ່ານມີຄວາມຮູ້ສຶກແນວໃດໃນການເຮັດບຸນຊ່ວງເຂົ້າພັນສານີ້? ບຸນເຂົ້າພັນສາເນາະ ປີ 2019 ນີ້ ເບິ່ງກໍ ໂອ້ ພາກພູມໃຈ ດີໃຈຫຼາຍໆ. ແມ່ນພະພຸດເຮົານີ້ແມ່ນມີຮີດຄອງ ອັນນ່າ ຮີດ 12 ຂອງ 14 ເນາະ. ໜຶ່ງແມ່ນທານພາເຂົ້າ ຢາດໄປຫາພໍ່ແມ່ຜູ້ທີ່ລ່ວງລັບໄປ. ສອງນີ້ແມ່ນທຽນ ວຽນທຽນເນາະ ທຽນຈຳພັນສາ. ແລ້ວກໍສອງມາ ຜ້າອາບນ້ຳຮ້ອນ. ສາມມາ ຜ້າຈີວະລັງ ຊ່ອຍ ອັນນ່າ ພິກຂຸສັງຄະເນາະ. ແລ້ວກໍພະ ວັດເມືອງນາໝໍ້ເຮົາກໍມີຫຼາຍຊົນຊາດ ຫຼາຍຊົນເຜົ່າເນາະ. ບັດນີ້ການ ອັນນ່າ ຍ່າງການທານນີ້ກໍຍັງບໍ່ທັນລະອຽດລະອໍເທື່ອ. ບັດນີ້ການຍ່າງ ການຕັກບາດ ເຮົາ ອັນນ່າ ໃສ່ບາດນີ້ກໍຍັງບໍ່ທັນລະອຽດລະອໍເທື່ອ. ເຈົ້າ ອັນນີ້ມື້ໜ້າຈະປັບປຸງຕື່ມເນາະ. າໃນນາມອັນຕາງໜ້າເຈົ້າສັດທາເຂົ້າຊອຍເດີ ໃນ ເຈົ້າສັດທານ້ຳຫວານກັບເຝີ. ສຳພາດ ສະບາຍດີ ຂ້າພະເຈົ້າມາຕາງໜ້າຄອບຄົວບັນນາໃຈ ມາຈົ່ງສິນເດີ ບໍ່ຕ້ອງລືມເດີ ນ້ຳຫວານ ແຕ່ລະຈຸ ແຕ່ລະສິນ ອັນນັ້ນ ມາຈົ່ງເອົາເດີ. ຂ້າພະເຈົ້າກໍມາໃນນາມຕາງໜ້າເຈົ້າສັດທາເຂົ້າຊອຍ ຮ່ວມໄມ້ຮ່ວມມືກັນຄົນລະນິດຄົນລະໜ້ອຍ ຄົນລະເລັກຄົນລະນ້ອຍ.